ດີ ສະບາຍດີອາຈານ ສະບາຍດີອາຈານ ສະບາຍດີ ເຊັດພະນ້ອງນາງລອງ. ມື້ນີ້ມີຄົນຂາດບໍ່ພະນ້ອງ? ມື້ນີ້ມາຄົບອາຈານ. ຂອບໃຈ ເຊີນນັ່ງລົງ. ເຊິ່ງມື້ນີ້ອາຈານຊິນຳພາພະນ້ອງມາຮຽນກ່ຽວກັບລະບົບຮາດແວເນາະ ວ່າສ່ວນປະກອບຕ່າງໆຢູ່ຂອງລະບົບຮາດແວຫັ້ນມັນປະກອບມີຫຍັງແດ່ເນາະ. ເຊິ່ງລະບົບຮາດແວຫັ້ນມັນຈະປະກອບມີເຄສ ມີພາວເວີຊັບພາຍ ມີພັດລົມ ມີ CPU ມີແຣມ ມີຮາດດິສ ແລ້ວກໍມີດິສໄດຣ ມີດິສເພລຄາດ ມີຊາວຄາດ ມີຄີບອດ ມີເມົາສ໌ ມີຊີດີຣອມ ເມນບອດ ມີມໍນິເຕີ. ເຊິ່ງມໍນິເຕີນີ້ຈະເປັນຕົວອັນເປັນໜ້າຈໍເນາະ. ເຊິ່ງລາຍລະອຽດກ່ຽວກັບໜ້າທີ່ແຕ່ລະອັນຫັ້ນ ອາຈານຊິບໍ່ອະທິບາຍເນາະ ແຕ່ໃຫ້ນ້ອງໄປເບິ່ງເນາະ ໄປເບິ່ງຄືນເນາະ. ອາຈານຊິເວົ້າແຕ່ຫົວຂໍ້ຫຼັກໆນີ້ເນາະ. ຜ່ານການຮຽນມາໃນມື້ນີ້ ນ້ອງໃດທີ່ສາມາດລຸກຂຶ້ນສະຫຼຸບໃຫ້ອາຈານຟັງແດ່? ຮຽນອາຈານ ນ້ອງຂໍຕອບ. ພາກສ່ວນຕ່າງໆຂອງຮາດແວປະກອບມີຄື ພາວເວີຊັບພາຍ ພັດລົມຄວາມຮ້ອນ, ມີໜ່ວຍປະມວນຜົນກາງ CPU, ມີແຣມ, ມີຮາດດິສ, ຮາດໄດຣ, ມີດິສເພລຄາດ, ມີຊາວຄາດ, ມີຄີບອດ, ມີເມົາສ໌, ຊີດີຣອມ, ມີເມນບອດ, ພາກສ່ວນຈໍ. ພວກເຮົາຮຽນຊ່ຳນີ້ສາກ່ອນເນາະ, ມື້ໜ້າຄ່ອຍມາຮຽນຕໍ່. ເຊິ່ງພວກນ້ອງກັບບ້ານແລ້ວຕັ້ງໃຈເບິ່ງບົດຮຽນເດີ ເພາະວ່າຊ່ວງນີ້ກໍໃກ້ຈະສ້ຽງພາກຮຽນໜຶ່ງແລ້ວ. ໃຈອາຈານ.